ຂໍທັກທາຍສະບາຍດີເດີພີ່ນ້ອງ. ມື້ນີ້ກໍຊິໄດ້ມີເວລາຊິໄປຫາເລາະທ່ຽວເບິ່ງເດັກນ້ອຍເອີຍ. ຕໍ່ໄປເຮົາຈະໄດ້ໄປທ່ຽວຫຼິ້ນອີກທາງລຸ່ມພຸ້ນເດີພີ່ນ້ອງເດີ. ເພາະວ່າພີ່ນ້ອງໃນບ້ານນີ້ກໍຖືວ່າເປັນໝູ່ບ້ານລຳບາກຫຼາຍເວລາຝົນຕົກພີ່ນ້ອງ. ໄປມາຫາແວ່ກໍຍາກເນາະ, ຂີ້ຕົມ ຂີ່ລົດຂີ່ລາງກໍຍາກພີ່ນ້ອງເອີຍ. ນີ້ເບິ່ງເອົາ. ຕໍ່ໄປພີ່ນ້ອງຈະໄດ້ເບິ່ງໄດ້ຊົມວິຖີຊີວິດຂອງຊົນເຜົ່າບລູເນາະ. ນີ້ແຫຼະພີ່ນ້ອງເອີຍ. ນີ້ເບິ່ງເອົາພີ່ນ້ອງ. ເຂົາເຈົ້າເດີ. ອັນນີ້ກໍໄວລຸ້ນເພິ່ນເດີນີ້ເດີ, ໄວລຸ້ນເດີນີ້. ເອົາ ສະບາຍດີ ສະບາຍດີ, ບາຍບາຍ FC ແດ່ເດີ. ໄວລຸ້ນເພິ່ນເດີນີ້ ກໍບໍ່ທຳມະດາເດ້ນີ້. ນີ້ແຫຼະເຮືອນ ການວິຖີຊີວິດກໍປະມານນີ້ພີ່ນ້ອງເອີຍ. ເດ້ ໂອ້ຍ ເພາະວ່າຂີ້ຕົມຫຼາຍ ໄປໃສກໍຍາກພີ່ນ້ອງ, ພາກັນຢູ່ເຮືອນເນາະ. ນີ້ ອັນນີ້ກໍຍັງໂສດເດີ, ນີ້ຍັງໂສດເດີນີ້ເດີ. ໃຜຢາກຈັບຈອງ ມາຈັບຈອງໂລດນີ້ພີ່ນ້ອງ. ໃຈດີ ດີເດີພີ່ນ້ອງເດີ. ເອົາບໍ່ ກະບາຍບໍ່ ກະບາຍບໍ່? ປລາຕັບ ມັນຍັງງະຍະໜ້າກ້ອງ ຕຸໝໍຍາບໍ່? ນີ້ເບິ່ງເອົາພີ່ນ້ອງ, ທາງກະປະມານນີ້ພີ່ນ້ອງເອີຍ. ເພາະວ່າຊ່ວງຝົນຕົກນີ້ກະບໍ່ວ່າໃຜເນາະ, ເພາະວ່າບ້ານນອກບ້ານນາເຂົາເຈົ້າກໍບໍ່ໄດ້ຄືແບບໃນເມືອງເນາະ, ມັນເປັນເດີ່ນ ຫຼືວ່າເຂົາເຈົ້າເທປູນ. ແຕ່ວ່າເດີ່ນແຖວຂອບເຂດບ້ານນອກ ຖ້າວ່າຝົນຕົກແບບນີ້ກໍປະມານນີ້ພີ່ນ້ອງ. ນີ້ ເອົາລົດໄປກໍຍາກເດີພີ່ນ້ອງເດີ, ມີແຕ່ຍ່າງເອົາ. ນີ້ ນີ້ແຫຼະພີ່ນ້ອງເອີຍ, ແຖວບ້ານນອກບ້ານນາເຂົາເຈົ້າຍັງມີງົວມີຄວາຍເນາະ. ເຮືອນຊານກໍປະມານນີ້ພີ່ນ້ອງ. ວິຖີຊີວິດຍັງແບບຄ້າຍໆແບບດັ້ງເດີມພີ່ນ້ອງເອີຍ. ນີ້ເບິ່ງເອົາ. ເຂົາເຈົ້າຍັງມີຟືນ ຍັງມີຟືນ ເຂົາເຈົ້າດັງໄຟ ບໍ່ໄດ້ໃຊ້ໄຟຟ້າ. ເວລາເຮັດຢູ່ເຮັດກິນນີ້ຕ້ອງມີຟືນ. ນີ້ແມ່ນແມ່ເຖົ້າເພິ່ນເດີ. ນີ້ແຫຼະພີ່ນ້ອງ ວິຖີຊີວິດເຮືອນຊານກໍປະມານນີ້ພີ່ນ້ອງເອີຍ. ເວລາຝົນຕົກນີ້ ເຮືອນນີ້ຄືຊິຮົ່ວໝົດເລີຍພີ່ນ້ອງ. ເພາະວ່າມັນເປັນສັງກະສີເກົ່າໆ ເຂົາເຈົ້າມຸງແລ້ວ. ເພາະວ່າຫຼາຍປີແລ້ວ ເຂົາເຈົ້າຍັງທັນໄດ້ປ່ຽນ. ເບິ່ງເອົາພີ່ນ້ອງ ເຂົາເຈົ້າຍັງໃຊ້ລົດຖີບ. ນີ້ແຫຼະພີ່ນ້ອງເອີຍ ແຕ່ລະຫຼັງຄາເຮືອນຂອງຊົນເຜົ່າ ມີແຕ່ເຂົາເຈົ້າຫາຟືນເນາະມາໃຊ້ ເພາະວ່າບໍ່ໄດ້ໃຊ້ໄຟຟ້າ ໃຊ້ແຕ່ຟືນເວລາດັງໄຟ ໜຶ້ງເຂົ້າ ຫຼືວ່າເຮັດຢູ່ເຮັດກິນ. ດຽວເບິ່ງເອົາພີ່ນ້ອງ. ເດີ ເຮືອນຫຼັງນີ້ຄືກັນພີ່ນ້ອງ ມີແຕ່ຟືນ ບໍ່ມີເຮືອນຫຼັງໃດບໍ່ມີຟືນດັງ. ຖ້າວ່າບໍ່ມີຟືນກໍເໝືອນກັບວ່າບໍ່ມີໄຟຟ້າພີ່ນ້ອງ. ນີ້ເບິ່ງເອົາ ລົດໄຖກໍປະມານນີ້ພີ່ນ້ອງ. ນີ້ລົດຈັກສອງຄັນ. ນີ້ແຫຼະພີ່ນ້ອງເອີຍ ວິຖີຊີວິດຂອງບ້ານນອກບ້ານນາກໍປະມານນີ້ພີ່ນ້ອງເອີຍ. ນີ້ກໍຖືວ່າມີເວລາໂອກາດເນາະ ຊິໄດ້ໄປທ່ຽວຕາມຊຸມຊົນເນາະ ກໍປະມານນີ້ເນາະ. ເດ້ ຊ່າງເພິ່ນນີ້ກຳລັງບຸກ ເພິ່ນວ່າກຳລັງບຸກ ຄັນບໍ່ບຸກກໍບໍ່ແລ້ວ ເພິ່ນວ່າ. ເຮັດແທ້ເຮັດວ່າໄດ໋ ເພິ່ນກໍຜູ້ໜຶ່ງເປັນຄົນຂະຫຍັນ. ນີ້ກໍຊ່າງເດີນີ້ ຊ່າງອັນນີ້ກໍ ຫາມາໄດ້ເທົ່າໃດລະເຮັດໄປ ບໍ່ໄດ້ລະໂຈະກ່ອນ. ນັ້ນ ເຫັນບໍ່? ນີ້ແຫຼະ ເຮັດຜູ້ດຽວເພິ່ນວ່າ. ແມ່ນລະວ່າເຮັດຜູ້ດຽວລະວ່າ. ເອີ ເຮັດຜູ້ດຽວ. ອັນນີ້ເບິ່ງເອົາພີ່ນ້ອງ ວິຖີຊີວິດເນາະ ມັນກະແຕກຕ່າງກັນ ຄວາມສາມາດບໍ່ຄືກັນພີ່ນ້ອງເອີຍເນາະ. ບາງຄົນນີ້ຕ້ອງຫາຜູ້ໃດຜູ້ໜຶ່ງມາຊ່ອຍ ແຕ່ວ່າເພິ່ນນີ້ກະເຮັດໄດ້ຢູ່ ຜູ້ດຽວກະເຮັດໄດ້ເພິ່ນວ່າ. ດຳເລັກດຳນ້ອຍກະໄດ້. ດຳເລັກດຳນ້ອຍກະປະມານນີ້ພີ່ນ້ອງເອີຍ ກະບໍ່ທຳມະດາເດ້ ຊ່ຳນີ້ກະຖືວ່າໂອເຄແລ້ວເນາະ. ມັນກະບໍ່ເລັກປານໃດເດ້ຊ່ຳນີ້ເນາະ. ມັນກະຍາກແດ່ຈັກໜ້ອຍ ຄັນວ່າເຮັດຜູ້ດຽວ ແຕ່ວ່າເພິ່ນກະ ເອີ ຍາກແຫຼະ ເຮັດຂຶ້ນໆລົງແຫຼະ. ເອີ ຂຶ້ນໆລົງໆ ເບິ່ງເອົາພີ່ນ້ອງ ເພິ່ນຫາວິທີແບບນີ້ພີ່ນ້ອງ. ຄັນບໍ່ເຮັດແບບນີ້ມັນກະຍາກແດ່ ມັນສູງເນາະ ເດ້. ເຖິງແລ້ວ. ເດ້ ເລີ່ມຕັດແລ້ວບັດນີ້. ເອົາເຮັດຮ້ານກໍມີໄມ້ເດ້ ໄມ້ປະຢັດ ໄມ້ບໍ່ມີ. ກໍຖືວ່າຢູ່ບ້ານນອກບ້ານນາ ແຕ່ວ່າຍັງມີໄຜ່ ກໍຍັງໄຄແດ່ເນາະ. ເຮົາກໍບໍ່ໄດ້ໃຊ້ມື ເຮົາກໍຍັງໃຊ້ຈັກເນາະ ໃຊ້ເຄື່ອງຈັກຢູ່ຕັດ ມັນກະເບົາແດ່ຈັກໜ້ອຍ. ບໍ່ຄືເມື່ອກ່ອນເນາະ ເຮົາຕ້ອງໄດ້ໃຊ້ເລື່ອຍມື ແຕ່ວ່າບາງຄັ້ງກໍຕ້ອງໄດ້ເອົາເລື່ອຍສະປາ ເລື່ອຍມືເນາະ ຕັດ. ເດ້ ເບິ່ງເອົາພີ່ນ້ອງ ນີ້ຄືວິຖີຊີວິດຂອງໃນຊຸມຊົນພີ່ນ້ອງເອີຍ ກໍປະມານນີ້ເນາະ. ເບິ່ງຕໍ່ພີ່ນ້ອງ ນີ້ແມ່ນວິຖີຊີວິດຂອງບ້ານນອກບ້ານນາພີ່ນ້ອງເອີຍ ກໍປະມານນີ້ເນາະ. ລົດລາງກະປະມານນີ້ພີ່ນ້ອງເນາະ ຕ້ອງໄດ້ລ້າງ ຄັນບໍ່ລ້າງກະບໍ່ສະອາດເນາະ. ນີ້ເບິ່ງເອົາ ນີ້ຄືວິທີລ້າງລົດເດີພີ່ນ້ອງເດີ ເຮົາຕ້ອງໄດ້ສີດແບບນີ້ ນີ້ ນີ້ສີດເອົາ ຂີ້ຕົມຢູ່ໃສມັນມີມັນເກາະ ສີດໃຫ້ອອກໝົດ. ນີ້ເບິ່ງເອົາພີ່ນ້ອງ ນີ້ວິຖີຊີວິດຂອງຊົນເຜົ່າບຣູກາໂດເດີພີ່ນ້ອງເດີ ນີ້. ອັນນີ້ຄົນບຣູແທ້ໆ ນີ້ຫັ້ນ ນີ້ ແຕ່ເພິ່ນນີ້ກໍຜູ້ໜຶ່ງຄົນທີ່ວ່າຂະຫຍັນທີ່ສຸດ ບໍ່ມີໃຜທຽບໄດ້ຢູ່ໃນບ້ານນີ້ ມີແຕ່ເພິ່ນຜູ້ດຽວໄດ້ຂະຫຍັນໄດ້ ເຮັດວຽກເຮັດງານນີ້ ໂອ້ຍ ບໍ່ເວົ້າເນາະ ເຮັດໄດ້ໝົດທຸກຢ່າງເນາະ ປັດເຮືອນປັດຊານ ລ້າງລົດລ້າງຖ້ວຍເນາະ ຕຳເຂົ້າກໍຍັງເປັນຕອນນັ້ນເນາະ ສະໄໝນັ້ນຍັງຕຳເຂົ້າ ແຕ່ຊ່ວງນີ້ນີ້ບໍ່ໄດ້ຕຳແລ້ວ ຊ່ວງນີ້ມັນທັນສະໄໝແລ້ວເນາະ ມີແຕ່ວ່າໄດ້ເຂົ້າກໍມີແຕ່ວ່າໄປສີເນາະ. ເບິ່ງເອົານີ້ ນີ້ ວິຖີຊີວິດຂອງບ້ານນອກບ້ານນາເຮົາເດີພີ່ນ້ອງເດີ ນີ້. ຫາເບິ່ງຕໍ່ພີ່ນ້ອງ ນີ້ເຫັນບໍ່ ວິທີລ້າງລົດແຖວບ້ານນອກບ້ານນາກໍປະມານນີ້ພີ່ນ້ອງເອີຍ ນີ້. ນີ້ແຫຼະພີ່ນ້ອງເອີຍ ວິຖີຊີວິດຂອງ